ພີ່ນ້ອງ ໂອ້ຍ ຂາດ ໄມ້ ພີ່ນ້ອງນີ້ ໂອ້ ແມ່ນປາຂາວນ້ອຍ ແມ່ນປາຫຍັງບໍ່ຈັກຊະແຫຼະ ເອີຍ ໂອ້ ປາໝໍໃຫຍ່ໄຊໄກ່ ພີ່ນ້ອງເອີຍ ປາໝໍ. ໂອ້ ປາຄໍ່ໃຫຍ່ໄຊຄວາຍ. ກາບທັກທາຍສະບາຍດີຕອນເຊົ້າທີ່ເຂົ້າມາຊົມມາເບິ່ງ ເບົາຈັນອອກມາໃສ່ເບັດແຕ່ເຊົ້າພຸ້ນລະພີ່ນ້ອງເອີຍ ແຕ່ເຊົ້າປະມານ 5 ໂມງ 5 ໂມງເຊົ້າ ແລ້ວກໍດຽວນີ້ປະມານ 9 ໂມງຫຍັງ ເບົາຈັນຈະອອກມາຢາມເບັດເດີ. ເບົາຈັນໃສ່ໄວ້ຢູ່ໃນນາລັອກນີ້ແຫຼະນີ້ ນາໂຕນີ້ໃສ່ໄວ້ 11 ຄັນ ແລ້ວໄປທາງນັ້ນແປດຄັນນະ. ໃສ່ຕາມເບັດເຫຍື່ອຂີ້ກະເດີນມາໃສ່ຕອນເຊົ້າແລ້ວ ດຽວນີ້ອອກມາຢາມເບິ່ງວ່າຊິຖືກບໍ່ເນາະ. ຫຼັງນີ້ເບົາຈັນຢາມແລ້ວນີ້ ກິນອອກແລ້ວນີ້ ຫຼັງນີ້ເຫັນນີ້ ມັນກິນອອກລະພີ່ນ້ອງ ມັນພັນຫຍ້າເນາະ. ເບົາຈັນຈະພາຢາມເບິ່ງກ່ອນ ຄັ້ງແລກຂອງປີ ປີນີ້ເບົາຈັນໃສ່ເຫຍື່ອໄສ້ເດືອນ ແລ້ວກະນະ ໃສ່ໄປຕາມນີ້ເນາະ. ໄປ ພາກັນໄປຢາມເບິ່ງກ່ອນ ແລ້ວກະເບົາຈັນຈະໃສ່ຕໍ່ ຈະໃສ່ຕໍ່ ຄັນວ່າບໍ່ຖືກໃສ່ຕໍ່ ແລ້ວກະຈັ່ງຕອນສວາຍມາຈະເກັບບາດດຽວເລີຍ ພີ່ນ້ອງເອີຍນະ. ອັນນີ້ກໍຄັນໜຶ່ງ ແຕ່ວ່າຄືຊິບໍ່ເກັບ ໄປເບິ່ງຄັນນີ້ກ່ອນ. ຝົນຕົກເດີພີ່ນ້ອງ ຝົນຍັງຕົກຢູ່ ຝົນຕົກຝອຍໆເດ້ພີ່ນ້ອງເອີຍ. ເພາະເຂົາມາໃສ່ຫຼາຍເທື່ອ ຢ້ານຈະບໍ່ກິນແລ້ວ. ໂອ້ຍ ຫຼັງນີ້ ນີ້ ສ່ວນຫຼາຍມັນພັນໝົດພີ່ນ້ອງເອີຍ. ໂອ້ ໂອ້ ພີ່ນ້ອງ ໂອ້ຍ ຂາດ ໄມ້ ພີ່ນ້ອງນີ້ ເອົາແລ້ວບາດນີ້ນະ ກິນຈົນຂາດພີ່ນ້ອງເອີຍ. ໂອ້ ເວີຍ ບໍ່ເຫຼືອຫຍັງເລີຍພີ່ນ້ອງ. ປາດໂທ້ ນີ້ມັນພັນຢູ່ບ່ອນນີ້ພີ່ນ້ອງ. ໂອ້ ເລິກກໍເລິກເວີຍ. ກິນຂາດວ່າ ແລ້ວແຫຼະພີ່ນ້ອງ. ຈະໄດ້ເກັບແລ້ວບາດນີ້ນະ ຫຼັງເລັກໂຕນີ້ກໍກິນຂາດແລ້ວພີ່ນ້ອງເອີຍ. ໂອ້ ເກັບ ເກັບໄປ ຝົນກໍຕົກແດ່. ໂອ້ ຕາຍ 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 ຈະຢູ່ກໍບໍ່ຢູ່ ກິນຈົນຂາດເວີຍ. ນີ້ສະບັດ ນີ້ ອັນນີ້ກໍພັນນີ້. ໂອ້ ມັນກິນຫຍ້າລະກິນພັນໝົດພີ່ນ້ອງເອີຍ ສ່ວນຫຼາຍນະ. ນີ້ ນີ້ກໍມາພັນຢູ່ນີ້ນີ້. ອັນນີ້ຈະແມ່ນປານ້ອຍ ເກັບກ່ອນ ຂໍອະນຸຍາດໃສ່ເຫຍື່ອກ່ອນພີ່ນ້ອງ. ໄປ ໄປຕໍ່ພີ່ນ້ອງເອີຍ ຈະໝານຢູ່ບໍ່ຈັກໂຕນີ້. ໂອ້ ກິນຈົນຂາດວ່າ ແປັບດຽວ. ຫຼັງນີ້ນະບໍ່ກິນຊ້ຳ ຢູ່ຊື່ໆເດ້. ໂອ້ຍເນາະ ໄປໃສເດ້ປາກໍໄດ້ ນີ້ເຫຍື່ອໝົດແລ້ວພີ່ນ້ອງເອີຍ. ຂໍອະນຸຍາດໃສ່ເຫຍື່ອກ່ອນພີ່ນ້ອງ. ໂອ້ ໂຕນັ້ນກິນ ກິນ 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 ໂຕນັ້ນເອົາແລ້ວ ແລ້ວ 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 ນີ້ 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 ເອົາອອກແລ້ວບໍ່ພີ່ນ້ອງ? ເບົາຈັນເຫັນແລ້ວ ໂຕນີ້ກິນ ກິນ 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 ຈັກແມ່ນປາຫຍັງເບິ່ງເດີ ໂຕນີ້ເດີ. ນີ້ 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 ເອົາແລ້ວ ອີ ປາຫຍັງວະພີ່ນ້ອງ? ເອົາແລ້ວ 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 ຫຼັງນີ້ນະ ຈະອີ ໂອ້ ແມ່ນປາຂາວນ້ອຍ ແມ່ນປາຫຍັງບໍ່ຈັກຊະແຫຼະ ເອີຍ ນະ ກໍເກັບໄປ ແຕ້ມແລກແຮງໝານນີ້ເນາະ. ໂອ້ ແບບນີ້ກໍມີເດ້ ຄິດຈຸກຈິກຈຸກຈິກຢູ່ນີ້ນີ້ ແມ່ນປາຂາວຊື່ໆ. ເອົາ ຂໍອະນຸຍາດໃສ່ກ່ອນພີ່ນ້ອງ ໃສ່ເຫຍື່ອກ່ອນ. ໂອ້ຍ ຝົນກໍຝົນຕົກພີ່ນ້ອງເອີຍ ຝົນຊັດໆໆໆ ແຕ່ກໍບໍ່ຄ່ອຍແຮງປານໃດ. ໄປ ດຳມາຫຼາຍຫຼັງແລ້ວ ຫຼັງນີ້ດູ ຫຼັງນີ້ກໍຄິງ ສາຍມັນມາທາງນີ້ ອັນນີ້ກໍໜ້າຈະກິນອອກແລ້ວ. ໂອ້ຍ ຢູ່ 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 ໂອ້ຍ ປາຄໍ່ນ້ອຍພີ່ນ້ອງ ປາຄໍ່ນ້ອຍ ໂອ້ຍ ປາຄໍ່ນ້ອຍ ປາຄໍ່ນ້ອຍເນາະ. ເກັບ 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 ເກັບ. ຝົນຕົກໄດ໋ພີ່ນ້ອງເອີຍ ຈັກໜ້ອຍຈະໄດ້ປິດກ້ອງແລ້ວພີ່ນ້ອງເອີຍ ຝົນຕົກບໍ່ເຊົາ. ຫຼັງນີ້ເດີ ເອົາເດີ ເຈົ້າກໍມາໃສ່ແລ້ວນະ. ສາຍຄິງເກີ ໂອ້ ອັນນີ້ນີ້ບໍ່ຢູ່. ໂອ້ ເກາະ ເອີ ເກາະຫຍັງວະພີ່ນ້ອງເອີຍ. ອຸ້ຍ ໂອ້ ເກາະ ເກາະ ເກາະຫຼັງນີ້ນະ ມີບ່ອນເກາະ. ມາໄດ້ປິ່ນ ຍ້າຍບ່ອນ ຍ້າຍມາແຈນີ້. ນີ້ ໄສ້ເດືອນຕອນບ່າວຈັນເກັບຕອນອັນນ່າ ຕອນອັນນ່າຝົນຕົກອັນເດ້ ຝົນຕົກອັນນ່າ ນ້ຳຖ້ວມທາງ ແລ້ວກໍໄສ້ເດືອນມັນອອກ ແລ້ວບ່າວຈັນເກັບປະໄວ້ໄດ໋. ໂອ້ ມີແຕ່ໂຕໃຫຍ່ໆກໍໄດ້ພີ່ນ້ອງນີ້ ໄສ້ເດືອນ ໃສ່ປະອີກຕອນສວຍຈະມາຢາມໃໝ່. ເດັດກໍເດັດບໍ່ຂາດນະພີ່ນ້ອງ ເດັດຕ້ອງໄດ້ເອົາມີດຕັດມາບົນນີ້ ຄວາມມັນຫຍາບພີ່ນ້ອງ ບໍ່ໃຫ້ວ່າໄສ້ເດືອນນີ້ນະ. ເອົາ ມາ ປ່ອນລົງຢູ່ນີ້ແຫຼະບາດນີ້ນະ ປ່ອນນີ້ ເອີ ປ່ອນໃສ່ນີ້ລະ. ເອີ ໝານເດີ ໝານເດີ ໝານຕໍ່ຕອນສວຍຈະມາຢາມອີກ. ໄປພີ່ນ້ອງ ຝົນບໍ່ເຊົາ ບໍ່ເຊົາກໍໄປຕິກໆ ພີ່ນ້ອງເອີຍ. ນີ້ລະ ສູ້ຈະໄດ້ຄລິບໜຶ່ງກໍກົດໄລ ກົດແຊ ກົດຝາກຕິດຕາມໃຫ້ບ່າວຈັນເດີພີ່ນ້ອງເອີຍ. ບໍ່ແມ່ນທຳມະດາເດ້ ຕາກແດດຕາກຝົນ ເອົາກ້ອງ ເຮົາບໍ່ມີທຶນຮອນເນາະ ຈະເອົາກ້ອງແບບໂກໂປນີ້ຄືເຂົາຫັ້ນນະ. ອັນນີ້ເດີ ເສຍດາຍໂຕຄາດລາວໜຶ່ງຫັ້ນ. ໂອ້ ອັນນີ້ກໍຄິງໄປຢູ່ພຸ້ນພີ່ນ້ອງເອີຍ. ໂອ້ ນັ້ນ ເອົາ ຂໍອະນຸຍາດປັກເຫຍື່ອກ່ອນ ສຽບເຫຍື່ອກ່ອນພີ່ນ້ອງ. ໄປຕໍ່ ໄປຕໍ່ ກ້ອງກໍເປກແລ້ວພີ່ນ້ອງ. ເອົາໂທລະສັບຖ່າຍຊື່ໆໄດ້ພີ່ນ້ອງ. ວ່າບໍ່ ໂຕໃຫຍ່ໆ ໄປທາງໃດໝົດນີ້? ມັນກິນແລ້ວໄປພັນໝົດນະພີ່ນ້ອງ. ນັ້ນ ກິນອອກໝົດບໍ່? ອັນນີ້ເຫຍື່ອຍັງມີຢູ່ ໂຕນີ້ນະ. ໃສ່ກ່ອນ ໂຕນີ້ໃສ່ຕໍ່ ໂຕນີ້ເຫຍື່ອຍັງມີພີ່ນ້ອງ. ປ່ອນລົງຢູ່ນີ້ລະ ໄປ. ໃສ່ເນາະ ອັນນີ້ຫຼັງໜຶ່ງ ຢູ່ຫັ້ນມີເບັດເຂົາຫຼັງໜຶ່ງ. ໂອ້ ບໍ່ກິນນີ້. ໂອ້ ເອົາແລ້ວ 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 ພີ່ນ້ອງ ເອົາອີກແລ້ວ ເອົາອີກແລ້ວ. ແມ່ນປາຫຍັງບໍ່ຮູ້ເດີ. ອອກແລ້ວບໍ່? ອອກແລ້ວບໍ່? ໂອ້ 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 ປາໝໍໃຫຍ່ໄຊໄກພີ່ນ້ອງເອີຍ ປາໝໍໃຫຍ່ໄຊໄກ ປາໝໍ ປາໝໍ. ນີ້ ແຕ້ມ 3 ໄດ້ປາໝໍ. ໂອ້ຍ ປາໝໍໃຫຍ່ໄຊແມວ. ເອົາ ໃສ່ຢູ່ກະຖັງນີ້ພີ່ນ້ອງ. ເອົາ ຂໍອະນຸຍາດປົດກ່ອນ ປົດກ່ອນພີ່ນ້ອງເອີຍ ປົດ. ປາຫຍັງກະຢ່າ ຖືກແລ້ວເອົາ. ນີ້ ຄັນປາດົນກໍອອກຄືກັນ ໃສ່ຢູ່ນີ້ແຫຼະບາດນີ້ນະ. ເອີ ມາ ເອົາໄສ້ເດືອນ ເອີ ໄສ້ເດືອນເຮົານີ້. ຄິດວ່າປາດຸກບໍ່ຫັ້ນແຫຼະ. ມາ ໄປຕື່ມພີ່ນ້ອງ ປາຢູ່ບ່ອນວັງເພິ່ນໃດນີ້. ເອີ ໄປ ຢູ່ຫັ້ນມີເບັດເຂົາຫຼັງໜຶ່ງພີ່ນ້ອງ ແຕ່ວ່າເບັດເຂົາລືມແລ້ວ ຕອນນັ້ນນະ. ເຮົາຈະຍ້າຍບ່ອນ ແລ້ວກໍບໍ່ແມ່ນຕັ້ງໃຈວ່າເອົາເດີ ເຂົາແບບວ່າລືມແລ້ວ ຢູ່ໃສພຸ້ນລະ ບ່າວຈັນກໍລືມໄປລະ. ເຂົາປັກໄວ້ຄັນໜຶ່ງນະ ຢູ່ນີ້ຕິ ນີ້ໆໆ ເຂົາປັກຢູ່ນີ້ຄັນໜຶ່ງເດ້ພີ່ນ້ອງ. ໂຕນີ້ຫັ້ນ ຂອງເຂົາເຈົ້າໂຕນີ້ນະ ແຕ່ເບັດຂອງເຂົາສາຍອິນນີ້ ເຫັນບໍ່ ເບັດອິນ. ວ່າຈັ່ງ ຂອງເຮົາໃສ່ຢູ່ນີ້ຫຼັງໜຶ່ງ ຢູ່ນີ້. ໂອ້ຍ ໂອ້ຍ ມັນໄປໃສ? ໂອ້ຍ ເອົ້າ ເບັດບ່າວຈັນປັກຢູ່ນີ້ຄັນໜຶ່ງເດ້ ໄປໃສບາດນີ້ນີ້? ໂອ້ ວ້າຍ ຄິດວ່າປາກິນ ຫຼືວ່າມີຄົນມາເອົາຊັ້ນແຫຼະ. ໂອ້ຍເນາະ ນີ້ ເກາະຫຍ້າໝົດນະ. ໂອ້ຍ ໃສ່ເຫຍື່ອອີກກ່ອນພີ່ນ້ອງ. ບາດນີ້ບ່າວຈັນຂໍອະນຸຍາດຕັດພາບໄປທາງພຸ້ນ ຈະໄປຢູ່ພຸ້ນຍັງມີແປດຫຼັງພີ່ນ້ອງ ຟາກກົງກັນຂ້າມໄປ ພໍດີເພິ່ນຈັ່ງຖ່າຍເບິ່ງອີກພີ່ນ້ອງ. ໄປ ໃສ່ແປດຄັນ ບໍ່ວ່າຊິໝານບໍ່ ຝົນກໍຕົກ. ໂອ້ຍ ພີ່ນ້ອງເອີຍ ບໍ່ເຊົາເນາະ ຍອມ. ຢູ່ນີ້ໃສ່ຢູ່ຄັນໜຶ່ງ ບໍ່ຖືກດອກພີ່ນ້ອງ. ໂອ້ ບໍ່ຖືກເວີຍ ປາບໍ່ກິນວ່າ ມັນເຫຍື່ອຮ້ອນກ່ອນນີ້ວ່າແຫຼະ ເຫຍື່ອໝົດພີ່ນ້ອງ. ໄປຕໍ່ພີ່ນ້ອງ ຟ້າບໍ່ກົວຝົນ ລຸຍ ລຸຍ ລຸຍ. ໂອ້ ວ້າ ຊິໄດ້ຕື່ມອີກບໍ່? ປາຄໍ່ມັນໄປທາງໃດໝົດເນາະ ປາຄໍ່ປາດຸກນະ. ນ້ຳມັນຢາກໃສໜ້ອຍໜຶ່ງລະ ມັນບໍ່ຂຸ່ນລະ ມັນເຫຍື່ອເຮົາຮ້ອນໄວ. ຝົນກໍຈະແຮງ ກໍບໍ່ແມ່ນ ແຕ່ຂ້ອຍກໍຊັດໆໆໆ ພໍດີຊຸ່ມໆ. ໂຕນີ້ກໍບໍ່ກິນພີ່ນ້ອງເອີຍ ຄິດວ່າຢູ່ນີ້ກໍມີປາບໍ່ຫັ້ນແຫຼະ. ໂອ້ຍ ນີ້ ຢູ່ຊື່ໆເນາະ ແຕ່ວ່າກໍໜ້າເຫຍື່ອຈະຮ້ອນລະ ເຫຍື່ອຮ້ອນພີ່ນ້ອງເອີຍ. ຂໍປ່ຽນເຫຍື່ອກ່ອນເດີ ໃສ່ເຫຍື່ອໃໝ່ກ່ອນ. ໄປຕໍ່ພີ່ນ້ອງ. ໂອ້ ມີແຕ່ນາຄັນນີ້ນະ ຈະໄດ້ກໍໄດ້ ບໍ່ໄດ້ກໍບໍ່ ຊິບໍ່ມີບໍ່ໂຕຖືກແລ້ວພີ່ນ້ອງເອີຍ. ຍັງມີເບັດສາມສີ່ຄັນຊື່. ຢາມມາສາມຫຼັງລະ ຍັງມີເບັດຫ້າຄັນຢູ່ນີ້ນະ. ເອົາ ຄັນແລກເດີ ຄັນແລກກໍຢູ່ມິດຈີລີຢູ່ ນ້ຳໃສເນາະ. ນີ້ ບໍ່ກິນ ຄັນນີ້ກໍບໍ່ກິນ. ປ່ຽນເຫຍື່ອໃສ່ ບໍ່ເປັນຫຍັງ. ນີ້ ເຫຍື່ອໝົດລະ ນ້ຳໃສ ປານ້ອຍລິມພີ່ນ້ອງ. ໄປຕໍ່ ເອົ້າ ຍັງສີ່ຄັນ ຈະໄດ້ຕື່ມຈັກໂຕ ພໍໄດ້ຕື່ມກັນບໍ່? ໂອ້ຍເນາະ ໂຕໜຶ່ງບັດໂຕໃຫຍ່ເລີຍ ສະບັດກິນຂາດ. ຢູ່ນີ້ກໍບໍ່ມີປາໃຫຍ່ຕິ ບໍ່ກະດິກບໍ່ກະດຸກຫຍັງເດ້ ຢູ່ຊື່ໆເດ້ ມີແຕ່ປານ້ອຍລິມເບັດເບິດ. ເອີ ບໍ່ໄດ້ ບໍ່ໄດ້ ນີ້ ເຫຍື່ອໝົດອີກແລ້ວພີ່ນ້ອງເອີຍ. ບໍ່ໄດ້ຈັກໂຕຊ້ຳພີ່ນ້ອງເອີຍ. ອັນນີ້ກໍບໍ່ເອົາ. ພີ່ນ້ອງ ຮອບນີ້ໄດ້ແຕ່ປາສາມໂຕ ນີ້ ປາຂາວ ປາໝໍໃສ່ໄກ່ ນີ້ ປາຄໍ່ໃສ່ແມວ ນ້ອຍໆດອກ ພີ່ ສາມໂຕ. ເບິ່ງໜຶ່ງຕັ້ງໂຕສວຍ ຈຶ່ງຄ່ອຍມາລຸ້ນຮັບຊົມນຳກັນອີກພີ່ນ້ອງເອີຍ. ຝົນຕົກເດ້ ເຮົາຈະກັບກ່ອນ ແລ້ວເບິ່ງໜຶ່ງປະມານ 10 ໂມງ 11 ໂມງ ວ່າຈະອອກມາຢາມ ແລ້ວກໍເລີຍວ່າເກັບເບັດເລີຍບາດນີ້ນະເດີ ພີ່ນ້ອງ. ກັບເຮືອນກ່ອນເດີ. ເອົາ ພີ່ນ້ອງ ມາເບິ່ງຮອບສອງນຳກັນບາດນີ້ ບ່າວຈັນກໍຈະເກັບເບັດແລ້ວເດີ ຈະເກັບໄປເລີຍ ເກັບກູ້ເລີຍບາດນີ້ນະເນາະ. ຝົນກໍຊິຕົກ ໂຕໃດຖືກຈຶ່ງຈະໄດ້ຖ່າຍໃຫ້ພີ່ນ້ອງເບິ່ງ ໂຕໃດບໍ່ຖືກກໍຊິບໍ່ໄດ້ຖ່າຍເດີບາດນີ້ເດີ. ຈະເກັບຢູ່ນີ້ແຫຼະ ເກັບໄປຈົນໄປຮອດຢູ່ຈຳຢູ່ສຸດພຸ້ນແຫຼະພີ່ນ້ອງເອີຍ. ໄປ ໄປເກັບເບັດນຳກັນບາດນີ້ນະ. ຫຼັງນີ້ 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 ຫຼັງນີ້ສຸດທ້າຍ ຫຼັງນີ້ສຸດທ້າຍ ຈັກແມ່ນປາຫຍັງບໍ່ຮູ້ເດີ. ໂອ້ ປາຄໍ່ໃຫຍ່ໃສ່ຄວາຍ ປາຄໍ່ໃຫຍ່ໃສ່ຄວາຍ ເຕັມແຮງແຮງໝານ ປາຄໍ່ໃຫຍ່ໃສ່ຄວາຍ ພີ່ນ້ອງ. ມາແລ້ວ ປາຄໍ່ໃຫຍ່ໃສ່ຄວາຍ. ເຂົ້າຢູ່ນີ້ ອ້າວ ມານະ. ຢາມມາ 10 ຫຼັງແລ້ວ ຫຼັງນີ້ຫຼັງທີ 10 ແລ້ວຈັ່ງໝານ. ໂອ້ ຈຸດນີ້ໄດ້ແຕ່ປາໂຕດຽວ ປາຄໍ່ໃຫຍ່ໃສ່ຄວາຍ. ໄປ ໄປ ໄປຕໍ່ ພາໄປເກັບຢູ່ເພິ່ນອີກກ່ອນ ຍັງມີແປດຫຼັງຫັ້ນແຫຼະພີ່ນ້ອງເອີຍ. ໄປເບິ່ງຄືເກົ່າພີ່ນ້ອງເອີຍ. ຍັງມີແຕ່ຈຸດນີ້ລະ ສີ່ຫ້າຫຼັງນີ້ລະ ໄປຮອດຢູ່ພຸ້ນລະ. ບ່າວຈັນຂໍອະນຸຍາດເກັບໄປກ່ອນເດີ ໂຕໃດຖືກກໍຈຶ່ງຖ່າຍ ໂຕໃດບໍ່ຖືກກໍຖືວ່າຊິບໍ່ໄດ້ຖ່າຍເລີຍ ຈຶ່ງມາສະຫຼຸບຜົນງານບາດດຽວເລີຍພີ່ນ້ອງ. ໂອ້ຍ ມາສະຫຼຸບຜົນງານພີ່ນ້ອງ. ບໍ່ໄດ້ ຢາມຮອບສອງນີ້ ໄດ້ແຕ່ປາຄໍ່ ໄດ້ແຕ່ປາຄໍ່ໃຫຍ່ໄຊໝູພີ່ນ້ອງເອີຍນີ້ ປາຄໍ່ໃຫຍ່ໄຊໝູພີ່ນ້ອງ. ລວມທັງໝົດໄດ້ແຕ່ປາສີ່ໂຕ. ມື້ເຊົ້າຫັ້ນປາຄິງໄຊແມວ ແລ້ວກໍນີ້ປາຄໍ່ນ້ອຍໄຊໄກ່ ແລ້ວປາຂາວ ແລ້ວກໍປາຄໍ່ນີ້ ນີ້ໄຊໝູພີ່ນ້ອງເອີຍ ໃຫຍ່ໜ້ອຍໜຶ່ງ ພໍໄດ້ປີ້ງ ພໍໄດ້ປີ້ງກັບຕຳບັກຫຸ່ງພີ່ນ້ອງ. ເອົ້າ ກໍສ່ຳນີ້ແຫຼະພີ່ນ້ອງເອີຍ ຊິກັບລະ ເບັດກໍເກັບເມືອລະນີ້ ເກັບເມືອເລີຍພີ່ນ້ອງ ເກັບເມືອລະ ຄົບພີ່ນ້ອງເອີຍ. ບໍ່ໝານຈັກເທື່ອ ໄດ້ແຕ່ຢູ່ຫັ້ນຈຸດດຽວ ຢູ່ແຖວນີ້ຈະແມ່ນບໍ່ມີປາເລີຍວ່າຈັ່ງໃດ ບໍ່ຖືກຈັກໂຕເລີຍ. ໄປ ກັບເຮືອນກັບຊານກັນກ່ອນພີ່ນ້ອງ ຈັ່ງຄ່ອຍໄປພໍ້ກັນຄລິບໃໝ່ຕໍ່ໄປພີ່ນ້ອງ. ໄປຫາກິນທາງໃດກໍຈັ່ງໄປອັບເດດ ແລ້ວກໍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຄືເກົ່າພີ່ນ້ອງ. ໄປ ຄົນເກົ່າຄົນເດີມນີ້ແຫຼະ ໄປ ບ່າວຈັນຄົນເດີມນີ້ແຫຼະ. ບາຍບາຍ ພໍ້ກັນຄລິບຕໍ່ໄປ. ເບິ່ງແລ້ວຝາກໄລ ຝາກແຊ ຝາກຕິດຕາມໃຫ້ບ່າວຈັນເປັນກຳລັງໃຈໃນການເຮັດຄລິບຕໍ່ໄປເດີ. ບາຍບາຍ ສະຫວັດດີຄັບພີ່ນ້ອງ.